ແລ້ວຈັ່ງຄ່ອຍຢາດນ້ຳ. ຂໍໂອກາດຄະນະສົງ, ຂໍໂອກາດກ່າວທຳມະ. ນະມັດຖຸ ລັດຕະນະຕະຍັດສະ. ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວທຳມະຈັກເລັກນ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວາສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພ ໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ກາຍະສຸຈິງ ວະຈີສຸຈິງ ມະໂນສຸຈິມະນາສະວັງ ສຸຈິງໂສຈະຍະສຳປັນນັງ ອາຫຸນິນຫາຕະປາປະກັງ. ມື້ນີ້ກະມີໂອກາດໄດ້ມາຮອດເຮືອນຂອງພໍ່ອອກຫຍັງເກາະ? ພໍ່ອອກສຸລິຍາ ແມ່ອອກວັນນີຫວາ? ບ້ານບໍ່ໂອຫວາ? ບ້ານແກ້ງຍາງຫວາ? ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ກະໄດ້ມີໂອກາດເຂົ້າມາສູ່ສະຖານທີ່ຂອງຍາດໂຍມ, ຍາດໂຍມກະຕ້ອນຮັບຂັບສູ່ ໄດ້ໄຫວ້ພະສະມາທານສິນ ກ່າວຖວາຍທານໄປແລ້ວ. ບຸນຂອງພວກເຮົາກະຊື່ວ່າໄດ້ເຮັດຂໍ້ປະພຶດອ່ອນນ້ອມ, ຂໍ້ສະມາທານສິນ, ຂໍ້ກ່າວຖວາຍທານໄປ. ແຕ່ເພື່ອໃຫ້ກຸສົນສົມບູນ, ການຟັງທຳກະເປັນສິ່ງທີ່ສຳຄັນເນາະ. ກະຈະນຳທຳມະຈັກຂໍ້ໜຶ່ງມາເວົ້າໃຫ້ກັບຍາດໂຍມທັງຫຼາຍໄດ້ນຳໄປພິນິດພິຈາລະນາ. ພະສຳມາສຳພຸດທະເຈົ້າໄດ້ຕັດຄາຖາໜຶ່ງເອົາໄວ້ວ່າ ກາຍະສຸຈິງ ວະຈີສຸຈິງ ມະໂນສຸຈິມະນາສະວັງ ສຸຈິງໂສເຈຍະສຳປັນນັງ ອາຫຸນິນຫາຕະປາປະກັງ. ພະສຳມາສຳພຸດທະເຈົ້າ ຫຼື ບັນດິດທັງຫຼາຍ ເອີ້ນຄົນຜູ້ມີກາຍສະອາດ, ມີວາຈາສະອາດ, ຜູ້ມີໃຈສະອາດ, ຜູ້ປາສະຈາກອາສະວະແລ້ວ, ເປັນຜູ້ເຖິງພ້ອມແລ້ວດ້ວຍຄວາມສະອາດຢ່າງຍິ່ງ, ວ່າເປັນຜູ້ອາບນ້ຳລ້າງບາບແລ້ວ. ພະພຸດທະເຈົ້າຕັດໄວ້ແບບນີ້. ຜູ້ໃດກໍຕາມ ມີກາຍສະອາດ, ມີວາຈາສະອາດ, ມີໃຈສະອາດ, ບໍ່ມີເຄື່ອງຂຸ່ນມົວໃນໃຈ, ບຸກຄົນແບບນີ້ແຫຼະຊື່ວ່າເປັນຜູ້ລ້າງບາບແລ້ວ. ພວກເຮົາພະຍາຍາມໄປລ້າງບາບ, ລ້າງກຳ, ລ້າງເວນກັນ ແມ່ນບໍ່? ປັດຈຸບັນນີ້ ໄປຫາຍາພໍ່ນີ້, ໄປຫາຄູບານັ້ນ, ໄປຫາຍາທ່ານນີ້, ໄປຫາອາຈານນັ້ນ, ຄິດວ່າໄປຫາແລ້ວ ມັນຈະລ້າງບາບ, ລ້າງກຳ, ລ້າງເວນເຮົາໝົດ. ຄົນສ່ວນຫຼາຍຄິດກັນແບບນີ້. ແຕ່ຄວາມເປັນຈິງເດລະ ເປັນໄປບໍ່ໄດ້ເລີຍ. ບຸກຄົນໃດກໍຕາມເຮັດກາຍະກຳບໍ່ສະອາດ ຄືກາຍະກຳຊົ່ວ, ເຮັດວະຈີກຳບໍ່ສະອາດ ຄືວະຈີກຳຊົ່ວ, ເຮັດມະໂນກຳບໍ່ສະອາດ ຄືມະໂນກຳຊົ່ວ, ເຂົາຕ້ອງໄດ້ຮັບຜົນທີ່ເປັນທຸກນັ້ນເອງ. ບໍ່ມີຜູ້ໃດຈະສາມາດລ້າງກຳລ້າງເວນໄດ້. ພຸດທະສາສະໜາຈຶ່ງບໍ່ເຄີຍສອນການເລື່ອງລ້າງກຳລ້າງເວນເອົາໄວ້ເນາະ. ບໍ່ມີຜູ້ໃດສາມາດລ້າງໄດ້ແບບນັ້ນ ເພິ່ນວ່າ. ແຕ່ວ່າຜູ້ຖືວ່າອາບນ້ຳລ້າງບາບໄດ້ແທ້ ຄືຜູ້ທີ່ບໍ່ເຮັດກຳຊົ່ວທາງກາຍ, ບໍ່ເວົ້າຊົ່ວທາງວາຈາ, ບໍ່ຄິດຊົ່ວທາງໃຈ. ບຸກຄົນນີ້ເອີ້ນວ່າຜູ້ລ້າງບາບ, ລ້າງບາບໃນປັດຈຸບັນນັ້ນໆ. ສະນັ້ນ ການລ້າງບາບໃນພຸດທະສາສະໜານີ້ຄືການເວັ້ນຂາດຈາກຄວາມຊົ່ວ, ເພາະວ່າຄວາມຊົ່ວມັນຈະສົ່ງຜົນເປັນທຸກ, ບໍ່ສາມາດລ້າງມັນໄດ້ໂດຍປະການທັງປວງເນາະ. ໃນສະໄໝພຸດທະການເຄີຍມີພໍ່ອອກຜູ້ໜຶ່ງ ລາວຊື່ວ່າຈຸນທະ ຈຸນທະກຳມາລະບຸດ ເປັນລູກຊາຍຂອງຊ່າງທອງໃຫຍ່. ພະສຳມາສຳພຸດທະເຈົ້າໄດ້ສະເດັດເຂົ້າໄປໃນສະຖານທີ່ຂອງລາວ. ລາວກໍໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ກາບຖວາຍບັງຄົມ ເໝືອນກັບພວກພໍ່ອອກແມ່ອອກຕ້ອນຮັບພະເຈົ້າພະສົງນີ້ແຫຼະ. ພະພຸດທະເຈົ້າກໍເລີຍຖາມລາວວ່າ, ຈຸນທະ, ເຈົ້າຊອບໃຈໃນຄວາມສະອາດຂອງໃຜ? ເຈົ້າມັກຄວາມສະອາດຂອງຜູ້ໃດນໍ ຈຸນທະເອີຍ? ອັນນີ້ເປັນຄຳຖາມ. ພະພຸດທະເຈົ້າຖາມວ່າ, ເຈົ້າມັກຄວາມສະອາດຂອງຜູ້ໃດ? ຜູ້ໃດສອນຄວາມສະອາດເອົາໄວ້? ເຈົ້າມັກແບບໃດ? ຈຸນທະກຳມາລະບຸດກໍເລີຍກາບທູນພະພຸດທະເຈົ້າວ່າ, ຂ້າແຕ່ພະອົງຜູ້ຈະເລີນ, ພາມຊາວປັດສາພູມ ຄືພາມໃນເມືອງນີ້ນະຂ້ານ້ອຍ ມີມືຖືນ້ຳເຕົ້າ, ຖືພວງມາໄລສາຫຼ່າຍ, ເປັນຜູ້ອາບນ້ຳລ້າງບາດຕະຫຼອດເວັນລະຄືນຢູ່. ຂ້ານ້ອຍຊອບໃຈໃນຄວາມສະອາດຂອງພາມເຫຼົ່ານັ້ນ. ເພິ່ນກໍບອກຕາມຕົງວ່າ, ຢູ່ເມືອງນີ້ນະຂ້ານ້ອຍ ມີພາມພວກໜຶ່ງ, ແຕ່ລະມື້ແຕ່ລະເວັນກໍເອົາມືຖືນ້ຳເຕົ້າ, ຖືພວງມາໄລສາຫຼ່າຍ, ເລາະອາບນ້ຳລ້າງບາບຢູ່. ເຂົາສອນຄວາມສະອາດເອົາໄວ້, ຂ້ານ້ອຍກໍເລີຍຊອບໃຈໃນຄວາມສະອາດຂອງເຂົາ. ພະພຸດທະເຈົ້າກໍຖາມຕໍ່ວ່າ, ຈຸນທະ, ພວກພາມເຫຼົ່ານັ້ນນະ ເຂົາສອນຄວາມສະອາດໄວ້ຈັ່ງໃດ? ແບບໃດເຂົາເອີ້ນວ່າສະອາດ? ຈຸນທະກຳມາລະບຸດກໍກາບທູນພະພຸດທະເຈົ້າວ່າ, ຂ້າແຕ່ພະອົງຜູ້ຈະເລີນ, ພວກພາມທັງຫຼາຍຜູ້ຢູ່ປັດສາພູມ ມີມືຖືນ້ຳເຕົ້າ, ມີພວງມາໄລສາຫຼ່າຍ, ອາບນ້ຳດຳເກົ້າລ້າງບາບກັນຢູ່, ໄດ້ກ່າວສອນສາວົກຂອງຕົນແບບນີ້ວ່າ, ທ່ານທັງຫຼາຍ ມາເຖີດ, ພວກທ່ານທັງຫຼາຍຕື່ນຂຶ້ນມາແຕ່ເຊົ້າແລ້ວ, ຈົ່ງເອົາມືນີ້ນະ ໄປແຕະຕ້ອງແຜ່ນດິນ, ເອົາມືໄປລູບຄຳແຜ່ນດິນ. ຫາກບໍ່ເອົາມືລູບຄຳແຜ່ນດິນ, ໃຫ້ເອົາມືໄປລູບຄຳໂຄໄມສົດ. ຮູ້ຈັກໂຄໄມບໍ່ ພໍ່ໃຫຍ່ສາລະວັດ? ຮູ້ຈັກໂຄໄມບໍ່? ໂຄໄມຄືຂີ້ງົວເນາະ. ຄົນອິນເດຍນີ້ເຂົາຄິດວ່າຂີ້ງົວນີ້ເປັນຂອງມົງຄົນຂອງເຂົາ. ຄັນບໍ່ໄດ້ເອົາມືລູບຂີ້ດິນ ແມ່ນເອົາມືໄປລູບຂີ້ງົວເດີ ເຂົາວ່າ. ຫາກບໍ່ເອົາມືໄປລູບຂີ້ງົວ ກະໃຫ້ເອົາມືໄປລູບຄຳຂອງຂຽວສົດ. ໃຫ້ເອົາມືໄປລູບພວກຫຍ້າ ພວກໃບໄມ້ທີ່ມັນຂຽວໆ ມັນຈະເປັນມົງຄົນ ມັນຈະສະອາດ. ຫາກບໍ່ເອົາມືໄປລູບຂອງຂຽວສົດ ກໍໃຫ້ບູຊາໄຟ, ໃຫ້ຈຸດໄຟບູຊາ, ບູຊາເທບພະເຈົ້າຂອງເຂົາຫັ້ນນະ. ຫາກບໍ່ບູຊາໄຟ ກໍຈົ່ງຍົກມືຂຶ້ນປະຄອງນອບນ້ອມພະອາທິດ, ໃຫ້ໄຫວ້ພະອາທິດເດີ ມັນຈະເປັນມົງຄົນ ວ່າຊັ້ນ, ມັນຈະສະອາດ. ຫາກບໍ່ໄຫວ້ພະອາທິດ ກໍຈົ່ງລົງສູ່ແມ່ນ້ຳ ອາບນ້ຳມື້ລະສາມຄັ້ງ ທັງກາງເວັນ ແລະ ກາງຄືນ. ໃຫ້ໄປອາບນ້ຳ ແລະ ຈະສະອາດ ເພິ່ນວ່າ. ຂ້າແຕ່ພະອົງຜູ້ຈະເລີນ, ພວກພາມເຫຼົ່ານັ້ນສອນສາວົກວ່າແບບນີ້. ພວກພາມເຫຼົ່ານັ້ນຄິດວ່າ ຕື່ນຂຶ້ນມາແຕ່ເຊົ້າແລ້ວນີ້ນະ ເອົາມືໄປລູບຄຳພື້ນດິນ, ຕົວເອງຈະກາຍເປັນຜູ້ສະອາດ, ມັນຈະມີສິລິມົງຄົນ. ບ້ານເຮົາມີຜູ້ຄິດແບບນີ້ບໍ່? ນະ ຄັນບໍ່ເອົາມືລູບແຜ່ນດິນ ກໍເອົາມືໄປລູບໂຄໄມ ຂີ້ງົວສົດ, ຈະເຮັດໃຫ້ເປັນສິລິເປັນມົງຄົນ, ຈະເຮັດໃຫ້ຕົນນີ້ສະອາດ ປາສະຈາກມົນທິນ ວ່າຊັ້ນ. ຖ້າຫາກວ່າບໍ່ເອົາມືລູບຄຳຂີ້ງົວ ກໍເອົາໄປລູບຂອງຂຽວ, ບໍ່ລູບຂອງຂຽວກໍໃຫ້ຈຸດໄຟບູຊາ, ບູຊາເທບພະເຈົ້າ, ຈະເຮັດໃຫ້ຕົວເອງນີ້ສະອາດບໍລິສຸດ. ຫາກບໍ່ບູຊາໄຟກໍໃຫ້ໄຫວ້ພະອາທິດເດີ. ພະອາທິດມັນຂຶ້ນມາທາງໃດ ໃຫ້ຍົກມືໄຫວ້ພະອາທິດ ແລະ ຈະເປັນມົງຄົນ, ຈະເຮັດໃຫ້ຕົວເອງນີ້ສະອາດບໍລິສຸດ. ຖ້າຫາກບໍ່ໄຫວ້ພະອາທິດ ກໍຈົ່ງລົງໄປນ້ຳ, ອາບນ້ຳດຳຫົວມື້ລະສາມລອບ ວ່າຊັ້ນ. ຄົນອິນເດຍເຂົາມີຄວາມຄິດແບບນີ້ແມ່ອອກ. ຜູ້ໃດເຮັດບາບຕອນກາງເວັນ, ຕອນຄ່ຳນີ້ໄປລົງອາບນ້ຳ, ບາບຫາຍໝົດ. ອາບນ້ຳຄົງຄາອີ່ຫຍັງເຂົາເຈົ້ານະ. ຄັນຜູ້ໃດເຮັດບາບຕອນກາງຄືນ ຕື່ນເຊົ້າຂຶ້ນມາໄປອາບນ້ຳແຕ່ເຊົ້າມືດ ບາບຈະຫາຍໝົດ. ເຂົາຄິດແບບນີ້. ບ້ານເຮົານີ້ຄິດແບບນີ້ບໍ່? ໄທບ້ານແກ້ງປາຍ່າງເນາະ ແກ້ງຍາງເນາະ. ໂອ້ຍ ເວົ້າບໍ່ຖືກຈັກເທື່ອ. ໄທບ້ານແກ້ງຍາງນີ້ ມີຄວາມເຊື່ອແບບນີ້ບໍ່ວ່າ ເອົານ້ຳໄປອາບແລ້ວຈະຫາຍຈາກກຳຊົ່ວ? ເຊື່ອບໍ່? ບໍ່ແມ່ນແທ້ບໍ່? ພາກັນໄປສູດລົດນ້ຳຢູ່ບໍ່ເຊົານີ້ນະ. ອາດຕະມາວ່າມີເດ້ນີ້ ຄິດວ່າເອົານ້ຳມົນມາຫົດແລ້ວມັນຈະຫາຍບາບຫາຍກຳຫາຍເວນໝົດ. ອາດຕະມາວ່າເຄິ່ງບ້ານເພິ່ນບໍ່ຈັກຄິດແບບນີ້ເນາະ. ມີນັ້ນແຫຼະ. ນີ້ບໍ່ແມ່ນມີແຕ່ປັດຈຸບັນນີ້ແມ່ອອກ. ຕັ້ງແຕ່ສະໄໝພຸດທະການ ພະພຸດທະເຈົ້າກະເຄີຍໄປສອບຖາມ ແລະ ເຂົາກໍມີຄວາມເຊື່ອແບບນີ້ວ່າ ອາບນ້ຳເຊົ້າແລງ ເຊົ້າສວຍແລງນີ້ນະ ມັນຈະເປັນມົງຄົນ. ພະພຸດທະເຈົ້າກໍໄດ້ຍິນນາຍຈຸນທະກຳມາລະບຸດເວົ້າແບບນີ້ແລ້ວ ພະອົງກໍເລີຍຕັດວ່າ ຈຸນທະເອີຍ, ຄວາມສະອາດຂອງພວກພາມ ຜູ້ຢູ່ປັດຊາພູມ ມີມືຖືນ້ຳເຕົ້າ ມີສາຫຼ່າຍ ແລະ ເປັນຜູ້ອາບນ້ຳດຳເກົ້າຢູ່ນັ້ນ ເປັນແນວໜຶ່ງເນາະ. ຄວາມສະອາດຂອງເຂົາເຈົ້າເປັນແນວໜຶ່ງໃດ໋, ແຕ່ຄວາມສະອາດໃນອະລິຍະວິໄນນີ້ເປັນອີກແນວໜຶ່ງ. ຕ່າງກັນເນາະ ຈຸນທະ. ຄວາມສະອາດຂອງພວກພາມກັບຄວາມສະອາດຂອງພະອະລິຍະເຈົ້ານີ້ມັນຕ່າງກັນ. ເຮົາຈະຄິດແບບໃດກໍຕາມ ພວກໂຈ, ເຮົາຈະຄິດວ່າແບບນີ້ເປັນຄວາມສະອາດ, ເປັນຄວາມບໍລິສຸດ, ເປັນສິລິມົງຄົນແບບໃດກໍຕາມ, ແຕ່ວ່າມັນຈະຕົງກັບຄວາມສະອາດ, ຄວາມຈະເລີນໃນອະລິຍະວິໄນ, ໃນທຳມະຄຳສອນຂອງພະພຸດທະເຈົ້າບໍ່ ອີກເລື່ອງໜຶ່ງ. ເຮົາກໍເຮັດຮ້ອຍອັນພັນແນວແລ້ວ ເຮົາເຮັດນີ້ແມ່ນບໍ່? ຄິດວ່າຢາກໃຫ້ມັນເປັນສິລິມົງຄົນ, ຄິດວ່າຢາກໃຫ້ມັນມີຄວາມສະອາດ, ຄິດວ່າຈະໃຫ້ມັນຈະເລີນ, ເຮົາກໍໄປເຮັດທຸກຢ່າງເລີຍ. ແຕ່ບໍ່ແນ່ ອາດຈະບໍ່ຕົງກັບຄວາມສະອາດຂອງພະອະລິຍະເຈົ້າ. ພະພຸດທະເຈົ້າເລີຍບອກວ່າ ພວກພາມເຂົ້າໃຈຄວາມສະອາດຢ່າງໜຶ່ງ, ແຕ່ພະອະລິຍະເຈົ້ານີ້ນະ ບອກຄວາມສະອາດໄວ້ອີກຢ່າງໜຶ່ງເດ້. ລາວກໍເລີຍຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ພະອະລິຍະເຈົ້າທັງຫຼາຍນີ້ນະ ມີຄວາມສະອາດແບບໃດຂ້ານ້ອຍ? ຂໍພະຜູ້ມີພະພາກເຈົ້າຈົ່ງສອນຄວາມສະອາດຂອງພະອະລິຍະເຈົ້າໃຫ້ຂ້ານ້ອຍຟັງແດ່. ລາວສະຫຼາດເດ້ນີ້, ລາວສະຫຼາດ. ຄັນພວກເຮົານີ້ ຄັນເຮົາຄິດແບບໃດ, ເຄີຍເຮັດມາແບບໃດ, ຄັນບໍ່ຕົງກັບເຮົາຄິດ, ບໍ່ຕົງກັບເຮົາເຮັດ, ເຮົາຈະປະຕິເສດແລ້ວແມ່ນບໍ່? ໄອ້ພວກເຮົາບໍ່ສະຫຼາດເດ້. ອັນເຮົາເຄີຍເຮັດມາແບບໃດ, ເຮົາກໍຈະເຮັດແບບນັ້ນຄືເກົ່ານີ້ແຫຼະ. ມັນບໍ່ຕົງກັບເຮົາ, ເຮົາກໍບໍ່ເອົາ. ສະແດງວ່າເຮົາບໍ່ສະຫຼາດ. ແຕ່ຈຸນທະກຳມາລະບຸດນີ້ລາວສະຫຼາດ. ຄັນວ່າພະອະລິຍະເຈົ້າຜູ້ປະເສີດເຮັດແບບໃດ, ແບບນັ້ນຕ້ອງດີ. ຂໍພະອົງຈົ່ງບອກແດ່ຂ້ານ້ອຍ ວ່າຄວາມສະອາດຂອງພະອະລິຍະເຈົ້າໃນອະລິຍະວິໄນນີ້ເປັນແນວໃດ? ພະພຸດທະເຈົ້າກໍເລີຍເຂົ້າໃຈແລ້ວວ່າ ໂອ້ ລາວຕ້ອງການຢາກຈະເຂົ້າໃຈແທ້ໆ, ກໍເລີຍກ່າວວ່າ ຈຸນທະ, ຖ້າເຊັ່ນນັ້ນທ່ານຈົ່ງຟັງເຖີດ. ເຮົາຈະກ່າວ, ຕັ້ງໃຈຟັງເດີ ບັດນີ້ເດີ, ໃຫ້ຕັ້ງໃຈຟັງ, ເຮົາຈະກ່າວສູ່ຟັງ. ຄັນຜູ້ໃດບໍ່ຕັ້ງໃຈ, ພະພຸດທະເຈົ້າກໍຍັງບໍ່ທັນກ່າວ. ເວລາເພິ່ນສະແດງທຳມະນີ້ ເພິ່ນຈະເວົ້າໃຫ້ຄົນທີ່ຕັ້ງໃຈຟັງເນາະ, ຮູ້ແລ້ວວ່າ ໂອ້ ເຂົາສົນໃຈແທ້, ເຂົາຢາກຟັງແທ້. ກໍເລີຍບອກວ່າ ຖ້າເຊັ່ນນັ້ນ ເຈົ້າຈົ່ງຕັ້ງໃຈຟັງ, ເຮົາຈະກ່າວໃຫ້ຟັງເດີ. ຈຸນທະ, ຄວາມບໍ່ສະອາດທາງກາຍມີສາມຢ່າງ, ບໍ່ສະອາດທາງວາຈາມີສີ່ຢ່າງ ແລະ ຄວາມບໍ່ສະອາດທາງໃຈມັນມີຢູ່ສາມຢ່າງ. ໃຫ້ຈື່ເດີພໍ່ໃຫຍ່ເດີ, ແຕ່ບໍ່ຕ້ອງຊື້ເລກດອກ, 343 ເນາະ. ຄວາມບໍ່ສະອາດທາງກາຍມີສາມ, ຄວາມບໍ່ສະອາດທາງວາຈາມີສີ່, ຄວາມບໍ່ສະອາດທາງໃຈກໍມີສາມ. ຈຸນທະ, ຄວາມບໍ່ສະອາດທາງກາຍສາມຢ່າງເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ເປັນຜູ້ມັກຂ້າສັດ, ມີມືເປື້ອນດ້ວຍເລືອດ, ມີມືຖືສາດຕາອາວຸດ, ຍິນດີໃນການເຂັ່ນຂ້າ, ບໍ່ມີໃຈກະລຸນາຕໍ່ຊີວິດຂອງສັດອື່ນ. ນີ້ເປັນຄວາມບໍ່ສະອາດທາງກາຍຂໍ້ທີໜຶ່ງ. ມັກຂ້າສັດ, ມັກບຽດບຽນສັດ, ມັກເຂັ່ນຂ້າຊີວິດສັດອື່ນ, ນີ້ເອີ້ນວ່າກາຍບໍ່ສະອາດ. ບຸກຄົນບາງຄົນໃນໂລກນີ້ ເປັນຜູ້ທີ່ມັກລັກຂະໂມຍຂອງຄົນອື່ນເນາະ, ຖືເອົາເຄື່ອງຂອງປຶ້ມໃຈຂອງຄົນອື່ນທີ່ເຂົາບໍ່ໄດ້ໃຫ້ ໃນບ້ານກໍຕາມ ໃນປ່າກໍຕາມ ດ້ວຍອາການລັກຂະໂມຍ. ນີ້ເອີ້ນວ່າຄວາມບໍ່ສະອາດທາງກາຍປະການທີສອງ. ເວົ້າງ່າຍໆຄືຂີ້ລັກ, ມັກລັກ, ມັກຂະໂມຍ, ມັກຖືເອົາຂອງຄົນອື່ນບໍ່ໄດ້ໃຫ້. ນີ້ເອີ້ນວ່າບໍ່ສະອາດທາງກາຍປະການທີສອງ. ບຸກຄົນບາງຄົນໃນໂລກນີ້ເປັນຜູ້ມັກປະພຶດຜິດໃນກາມ, ຄືມັກລ່ວງລະເມີດຜູ້ຍິງທີ່ມີມານດາບິດາຫວງແຫນ, ມີບິດາກໍຕາມ ມານດາກໍຕາມຫວງແຫນ, ມີທັງບິດາມານດາກໍຕາມຫວງແຫນ, ມີອ້າຍເອື້ອຍນ້ອງຫວງແຫນ, ມີຍາດມິດຫວງແຫນ, ມີທຳຮັກສາ, ມີກົດໝາຍຮັກສາ. ໂດຍທີ່ສຸດ ແມ້ແຕ່ຜູ້ຍິງທີ່ເປັນພັນລະຍາຂອງຄົນອື່ນທີ່ເຂົາໃຊ້ພວງມາໄລຄ້ອງໄດ້ມາ. ນີ້ເອີ້ນວ່າບໍ່ສະອາດທາງກາຍປະການທີສາມ. ອັນນີ້ເພິ່ນເວົ້າເຈາະຈົງໄປເຖິງຜູ້ຊາຍ. ຜູ້ຊາຍນີ້ນະ ຈະຜິດສິນຂໍ້ກາເມນີ້ ບໍ່ແມ່ນແຕ່ໄປຄົບຊູ້ກັບເມຍຜູ້ອື່ນເດ້, ແມ້ແຕ່ລູກສາວຄົນອື່ນກໍບໍ່ໄດ້. ສົມມຸດວ່າຜູ້ຊາຍນີ້ນະ ໄປຮ່ວມຫຼັບນອນກັບລູກຂອງຄົນອື່ນ ທີ່ພໍ່ແມ່ເຂົາບໍ່ໄດ້ອະນຸຍາດ, ບໍ່ໄດ້ສູ່ຂໍກ່ອນ, ຜິດສິນຂໍ້ກາເມຄືເກົ່າເນາະ, ຜິດສິນຄືເກົ່າເດ້. ພໍ່ແມ່ເຂົາຕາຍແລ້ວ, ເຂົາຢູ່ກັບລຸງກັບປ້າ, ກັບອາວກັບອາ, ກັບເອື້ອຍກັບອ້າຍເຂົາ, ບໍ່ໄດ້ຂໍອະນຸຍາດ, ບໍ່ໄດ້ສູ່ຂໍກ່ອນ, ກໍຜິດສິນຂໍ້ກາເມຄືເກົ່າ. ອັນນີ້ເອີ້ນວ່າບໍ່ສະອາດ. ໂດຍທີ່ສຸດ ຜູ້ຍິງຄົນໃດຄົນໜຶ່ງຍອມໄປຢູ່ກິນກັບຊາຍອື່ນແລ້ວ ໄປລ່ວງລະເມີດ ກະຜິດສິນຂໍ້ກາເມຄືກັນ. ໂອ້ ຜູ້ຊາຍນີ້ບໍ່ລອດເນາະ. ແຕ່ຜູ້ຍິງເດລະ? ຜູ້ຍິງນີ້ນະ ເຖິງເຈົ້າຈະຍັງບໍ່ມີສາມີກໍຕາມເນາະ, ມີສາມີແລ້ວກໍຕາມນະ, ຖ້າຫາກວ່າຜູ້ມີສາມີແລ້ວນີ້ ລ່ວງລະເມີດກັບຊາຍອື່ນ ຜິດສິນຂໍ້ກາເມເລີຍ. ຄັນຜູ້ບໍ່ທັນມີສາມີນີ້ນະ ເຂົາຈະຮ່ວມຫຼັບນອນກັບຜົວຂອງຄົນອື່ນ ກໍຍັງບໍ່ຊື່ວ່າຜິດສິນຂໍ້ກາເມໄດ໋, ຍັງຊື່ວ່າບໍ່ຜິດສິນຂໍ້ກາເມເນາະ. ຄັນເຂົາຍັງບໍ່ມີຄູ່ໝັ້ນ, ຍັງບໍ່ມີສາມີ, ຄັນຫາກມີຄູ່ໝັ້ນແລ້ວ, ມີສາມີແລ້ວ, ຜິດສິນຂອງເຂົາບາດນີ້. ຜູ້ຊາຍຈະຜິດກໍເພາະບໍ່ໄດ້ມີການສູ່ຂໍ. ຫາກສູ່ຂໍແລ້ວມີສາມກໍໄດ້ເດ້ນີ້ນະ. ປະເພນີລາວວ່າຈັ່ງໃດ? ເມຍສອງຕ້ອງຫ້າມ, ເມຍສາມບໍ່ດີ, ເລີຍຈຳຕ້ອງມີເມຍສີ່ ເພິ່ນວ່າ. ຄວາມຈິງແລ້ວກໍບໍ່ດີນັ້ນແຫຼະເນາະ, ບໍ່ດີທັງໝົດນັ້ນແຫຼະເນາະ. ແຕ່ວ່າຈະຜິດສິນກໍຕໍ່ເມື່ອບໍ່ມີການສູ່ຂໍ, ຫາກມີການສູ່ຂໍບໍ່ຜິດສິນ. ເບິ່ງເສດຖີສະໄໝກ່ອນພຸ້ນເນາະ, ບາງເທື່ອມີພັນລະຍາສອງ, ມີພັນລະຍາສາມ, ແມ້ແຕ່ພະລາຊາກໍຕາມ, ມີນາງສະໜົມເປັນສິບເປັນຮ້ອຍ, ແຕ່ບໍ່ໄດ້ຜິດສິນ. ຍ້ອນຫຍັງ? ຍ້ອນມີການສູ່ຂໍຈາກບິດາມານດາເຂົາຢ່າງຖືກຕ້ອງນະ. ເຮົາຕ້ອງເຂົ້າໃຈແບບນີ້ເດີ. ແຕ່ຜູ້ຍິງນີ້ນະ, ເຂົາບໍ່ຜິດສິນຫາກເຂົາຍັງບໍ່ມີສາມີ, ບໍ່ວ່າບຸກຄົນນັ້ນຈະເປັນສາມີຂອງຄົນອື່ນ ຫຼື ບໍ່ແມ່ນກໍຕາມ. ແຕ່ວ່າດີບໍ່ລະ? ຄັນເປັນສາມີຂອງຄົນອື່ນກໍບໍ່ດີຄືເກົ່າເນາະ, ຈະເປັນເຫດໃຫ້ມີການແຕກແຍກບາດໝາງໃນຄອບໃນຄົວເຂົາ. ຄັນຜູ້ໃດກໍຕາມເຮັດຄວາມບໍ່ດີສາມຢ່າງນີ້, ພະພຸດທະເຈົ້າບອກວ່າເອີ້ນວ່າບໍ່ສະອາດທາງກາຍ, ມີກາຍບໍ່ສະອາດແລ້ວ. ຈຸນທະ, ຄວາມບໍ່ສະອາດທາງວາຈາມີສີ່ຢ່າງ. ສີ່ຢ່າງຄືຫຍັງແດ່? ບຸກຄົນບາງຄົນໃນໂລກນີ້ເປັນຜູ້ທີ່ມັກເວົ້າຕົວະ, ເວົ້າຄຳເວົ້າບໍ່ຈິງ, ຄືເຂົາເຂົ້າໄປສູ່ສະມາຄົມໃດໆກໍຕາມ, ທ່າມກາງບໍລິສັດ ຄືກຸ່ມຄົນ, ທ່າມກາງຍາດ, ທ່າມກາງເສນາອາມາດ, ທ່າມກາງຕະກຸນກໍຕາມ, ຖືກນຳເອົາໄປເປັນພະຍານ. ເຂົາກ່າວເທັດທັງທີ່ຮູ້ຢູ່ເນາະ, ເຂົາບໍ່ເຫັນກ່າວວ່າເຫັນ, ເຫັນກ່າວວ່າບໍ່ເຫັນ, ຮູ້ກ່າວວ່າບໍ່ຮູ້, ບໍ່ຮູ້ກ່າວວ່າຮູ້, ກ່າວເທັດທັງທີ່ຮູ້ຢູ່, ເພາະເຫດແຫ່ງຕົນເອງແດ່, ເພາະເຫດແຫ່ງຄົນອື່ນແດ່ ຫຼື ເພາະເຫດແຫ່ງຊັບສົມບັດ ສິ່ງຂອງເລັກໆນ້ອຍໆແດ່. ນີ້ເອີ້ນວ່າຄວາມບໍ່ສະອາດທາງວາຈາຂໍ້ທີໜຶ່ງ. ບາງຄົນນີ້ຖືກເອົາໄປເປັນພະຍານ, ບໍ່ເຫັນກໍບອກວ່າເຫັນ, ເຫັນກັບບອກວ່າບໍ່ເຫັນ, ບໍ່ຮູ້ກັບບອກວ່າຮູ້, ຮູ້ກັບບອກວ່າບໍ່ຮູ້. ຄັນເວົ້າຕາມຄວາມຈິງໄປ, ຢ້ານຕົວເອງຖືກທຳຮ້າຍ, ຖືກຈອງຈຳ, ຫຼືວ່າລູກເຕົ້າຫຼານເຫຼນພີ່ນ້ອງປ້ອງປາຍຂອງຕົວເອງຖືກທຳຮ້າຍ, ຖືກຈອງຈຳ ຫາກເວົ້າຄວາມຈິງໄປ, ຫຼືຫາກເວົ້າຄວາມຈິງໄປແລ້ວຈະບໍ່ໄດ້ລາບ, ບໍ່ໄດ້ສັກກາລະ, ກໍເລີຍຈຳເປັນຕ້ອງຕົວະ ເພື່ອໃຫ້ໄດ້ລາບໄດ້ສັກກາລະນັ້ນ. ນີ້ເອີ້ນວ່າຄວາມບໍ່ສະອາດທາງວາຈາ. ສົມມຸດວ່າແມ່ອອກວັນນີເນາະ ອາບນ້ຳມື້ລະ 10 ຮອບນະ ທາເຂົ້າແປ້ງນ້ຳແດງມື້ລະ 10 ຫົນ ແຕ່ຍັງມີວາຈາຕົວະຢູ່ ຊື່ວ່າມີວາຈາບໍ່ສະອາດຄືເກົ່າເນາະ ບໍ່ສະອາດຄືເກົ່າ. ອີກຂໍ້ໜຶ່ງ ບຸກຄົນບາງຄົນໃນໂລກນີ້ມັກກ່າວສໍ່ສຽດຍຸຍົງໃຫ້ຄົນອື່ນແຕກກັນ. ເຮັດຈັ່ງໃດ? ເອົາຄວາມຂ້າງນີ້ໄປເວົ້າກັບຂ້າງນັ້ນ ເພື່ອທຳລາຍຂ້າງນີ້. ໄປຟັງຄວາມຂ້າງນັ້ນແລ້ວມາເວົ້າໃຫ້ຂ້າງນີ້ຟັງ ເພື່ອທຳລາຍຂ້າງນັ້ນ. ຍຸຍົງຄົນຖືກຕ້ອງປອງດອງກັນໃຫ້ແຕກກັນນະ ສະໜັບສະໜູນຄົນທີ່ແຕກແຍກກັນແລ້ວ ຍິນດີພໍໃຈໃນບຸກຄົນຜູ້ແຕກແຍກກັນ ກ່າວແຕ່ຖ້ອຍຄຳອັນເປັນເຫດໃຫ້ແຕກແຍກກັນ. ນີ້ເປັນຄວາມບໍ່ສະອາດທາງວາຈາປະການທີສອງ. ມີບໍ່ຄົນແບບນີ້? ໂອ້ຍ ມີຫຼາຍຊຸມື້ນີ້ ໂດຍສະເພາະຂີ້ເມົາເນາະ. ເຖົ້າ ເຮົາເຫັນຜົວໂຕຢູ່ຮ້ານນ້ອຍໄດ໋ຫັ້ນນະ ພຸ້ນນະ ເພິ່ນຢາກຫຍອກກັນຫັ້ນນະ ຢາກໃຫ້ຜົວກັບເມຍເຂົາເຈົ້າຜິດກັນແລ້ວເພິ່ນມ່ວນຫັ້ນນະ. ແບບນີ້ກໍຍັງມີແມ່ນບໍ່? ບໍ່ຈຳເປັນຕ້ອງເວົ້າເຖິງຢ່າງອື່ນ. ສະນັ້ນ ຊຸມື້ນີ້ວາຈາສໍ່ສຽດນີ້ ໂອ້ຍ ເວົ້າງ່າຍ ຍາດໂຍມເອີຍ ວາຈາສໍ່ສຽດນີ້ງ່າຍ. ບາງເທື່ອໂລກໂຊຊຽວໂພສລົງໃນເຟສບຸກ ວ່າຜູ້ນັ້ນບໍ່ດີ ວ່າຜູ້ນີ້ບໍ່ຄັກ ຢາກໃຫ້ເຂົາບໍ່ເປັນທີ່ຮັກ ບໍ່ເປັນທີ່ພໍໃຈຂອງຄົນອື່ນ. ຂໍໃຫ້ຮູ້ໄວ້ວ່ານີ້ຄືຄວາມບໍ່ສະອາດເລີຍເດີ ຄືຄວາມບໍ່ສະອາດເນາະ. ອີກປະການໜຶ່ງ ບຸກຄົນບາງຄົນໃນໂລກນີ້ມັກເວົ້າຖ້ອຍຄຳຫຍາບຄາຍ ຖາກຖາງຈິດໃຈຂອງຄົນອື່ນ ເປັນເຫດໃຫ້ຈິດໃຈຂອງຄົນອື່ນເດືອດຮ້ອນ ຫ່າງໄກຈາກສະມາທິ. ນີ້ເອີ້ນວ່າຄວາມບໍ່ສະອາດທາງວາຈາປະການທີສາມ. ເວົ້າງ່າຍໆຄືຄຳດ່າ ອີຫ່າບັກຫຸງ ຈັ່ງຊີ້ເນາະ. ເຂົາເວົ້າຫຍັງເກາະ ຫ່າຕຳປອດຊີ້ຫວາ. ມີບໍ່ແມ່ໃຫຍ່ທາງຫຼັງຫັ້ນນະ ເຄີຍເວົ້າແບບນີ້ບໍ່? ເຫັນບໍ່ ເວົ້າຫຼາຍໂຄວິດເຂົ້າເລີຍ ເຫັນບໍ່? ພວກແມ່ອອກມັກດ່າຜົວດ່າລູກ ຫ່າກິນປອດສູເອີຍ ເພິ່ນວ່າ ມັນມາກິນປອດແທ້ ຕາຍບັກຫຼາຍໆ ເຫັນບໍ່? ຢ່າປ່ອຍເດີ ບັດນີ້ເດີ ຢ່າດ່າເດີ ໄປນະລົກພ້ອມໄດ໋ນີ້ໄດ໋ ເປັນເຫດແຫ່ງການເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກນຳ ເປັນເຫດໃຫ້ເກີດມາຊາດໃດໆ ໄດ້ຍິນແຕ່ຖ້ອຍຄຳດ່າວ່ານຳເດ້ ບໍ່ຄວນເຮັດເນາະ. ປະການທີສີ່ເດ້ລະ ອີກປະການໜຶ່ງ ບຸກຄົນບາງຄົນໃນໂລກນີ້ມັກເວົ້າຖ້ອຍຄຳເພີ້ເຈີ້ເຫຼວໄຫຼ ຄືເວົ້າຖ້ອຍຄຳທີ່ບໍ່ປະກອບດ້ວຍອັດ ບໍ່ປະກອບດ້ວຍທຳ ບໍ່ອີງທຳ ບໍ່ອີງວິໄນ ບໍ່ມີຫຼັກລ້າຫຼັກການເນາະ ບໍ່ຖືກກາລະເທສະ. ນີ້ເອີ້ນວ່າຄວາມບໍ່ສະອາດທາງວາຈາປະການທີສີ່ ເວົ້າເພີ້ເຈີ້ນະ ເວົ້າຕະຫຼົກຂົບຂັນເຮຮາ ບໍ່ມີອັດ ບໍ່ມີທຳ ບໍ່ມີປະໂຫຍດ ບໍ່ມີແກ່ນສານເລີຍ. ອັນນີ້ໂດຍສະເພາະໃນວົງເຫຼົ້າເນາະ ມ່ວນ ອັນໃດເພິ່ນຊິມ່ວນ ເພິ່ນເວົ້າກັນຂະໜາດເລີຍ ບໍ່ມີຈິງຈັກຢ່າງເລີຍ ເພິ່ນເວົ້າມາຫັ້ນນະ ມ່ວນເດ້ຊັ້ນນະ. ອັນນີ້ກໍລະວັງເນາະ ເປັນເຫດໃຫ້ຕົກນະລົກພ້ອມໃດ໋. ພະພຸດທະເຈົ້າບອກວ່າ ເວົ້າເພີ້ເຈີ້ນີ້ນະ ເກີດມາຊາດໃດໆ ຄຳເວົ້າບໍ່ໜ້າເຊື່ອຖື ອ້າງຫຼັກອ້າງຖານມາປານໃດກໍບໍ່ເປັນທີ່ໜ້າເຊື່ອຖືຂອງຄົນອື່ນເນາະ. ນີ້ເອີ້ນວ່າຄວາມບໍ່ສະອາດທາງວາຈານະ. ຈຸນທະ ນີ້ແຫຼະຄວາມບໍ່ສະອາດທາງວາຈາສີ່ປະການນີ້. ຈຸນທະ ຄວາມບໍ່ສະອາດທາງໃຈກໍມີສາມປະການຄືກັນ. ສາມປະການມີຫຍັງແດ່? ບຸກຄົນບາງຄົນໃນໂລກນີ້ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ ດ້ວຍຄິດວ່າ ເຮັດແນວໃດນໍ ສິ່ງຂອງຂອງບຸກຄົນນັ້ນຈຶ່ງເປັນຂອງເຮົາ? ຂໍສິ່ງຂອງຂອງບຸກຄົນນັ້ນຈົ່ງເປັນຂອງເຮົາເຖີດ. ນີ້ເອີ້ນວ່າຄວາມບໍ່ສະອາດທາງໃຈ ປະການທີໜຶ່ງ. ມີບໍ່ພວກເຮົາ? ຢາກໄດ້ຂອງໝູ່ບໍ່? ເຫັນສາຍຄໍຄຳແລ້ວຢາກໄດ້ຂອງໝູ່ບໍ່? ເຫັນແຫວນເພັດແລ້ວຢາກໄດ້ຂອງໝູ່ບໍ່? ໂອ້ ຢາກໄດ້ເດ້ ຢາກເອົາມາເປັນຂອງຕົນເອງ. ເຫັນໝູ່ມີສິ່ງໃດສິ່ງໜຶ່ງແລ້ວຢາກໄດ້ຂອງເຂົາມາເປັນຂອງຕົນ ເອີ້ນວ່າຄວາມບໍ່ສະອາດທາງໃຈ. ເວົ້າງ່າຍໆຄືຄວາມໂລບ ຄວາມໂລບຢາກໄດ້ຂອງຄົນອື່ນມາເປັນຂອງຕົນ. ໂອ້ ອາດຕະມາວ່າມີເກືອບທຸກຄົນແຫຼະຕົວນີ້ເນາະ ມີເກືອບທຸກຄົນ. ເຫັນລົດເບັນງາມໆກໍຢາກໄດ້ເດ້ເນາະ ແລມໂບກີນີບໍ ປໍເຊ່ບໍ ແມ່ນບໍ່? ໂຣສຣອຍບໍເນາະ. ໂອ້ຍ ມັນຢາກໄດ້ທັງນັ້ນແຫຼະ. ອີກປະການໜຶ່ງ ບຸກຄົນບາງຄົນໃນໂລກນີ້ມີຈິດໃຈພະຍາບາດມາດຮ້າຍຄົນອື່ນ ດ້ວຍຄິດວ່າ ຂໍບຸກຄົນນີ້ຈົ່ງຕາຍ, ຂໍບຸກຄົນນີ້ຈົ່ງພິນາດ, ຂໍບຸກຄົນນີ້ຈົ່ງເສື່ອມສູນ, ຈົ່ງວິບັດ, ຢ່າມີອີກ. ນີ້ເອີ້ນວ່າຄວາມບໍ່ສະອາດທາງໃຈປະການທີສອງ. ຄິດແບບນີ້ບໍ່ພວກເຮົາ? ເວລາຊັງໃຜ ຢາກໃຫ້ເຂົາຕາຍ, ຢາກໃຫ້ເຂົາພິນາດແມ່ນບໍ່? ຢາກໃຫ້ເຂົາຕິດຄຸກຕິດຕະລາງ, ຢາກໃຫ້ເຂົາເຈັບເຂົາປວດ, ຢາກໃຫ້ເຂົາວອດວາຍຈິບຫາຍ. ຄັນຄິດແບບນີ້ສະແດງວ່າໃຈເຮົາບໍ່ສະອາດເດ້. ເກີດມາຊາດໃດໆ ຈະເປັນຄົນຂີ້ລິ້ວຂີ້ເລຂີ້ຮ້າຍ ແມ່ນບໍ່ເອີຍ? ບາງຄົນປາກແຫວ່ງ, ບາງຄົນດັງວືກ, ບາງຄົນກະຜິວພັນວັນນະເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ. ບາງຄົນກະຂີ້ທູດຄູດທາງ ເປັນຂີ້ກ້ານ ຂີ້ກາກຂີ້ກ້ຽນ. ມັກບໍ່ແບບນີ້? ມັກເປັນແບບນັ້ນບໍ່? ຄັນມັກເປັນແບບນັ້ນກໍບໍ່ໄປຫາໝໍຫຼາຍປານນີ້ດອກເນາະ. ດັງກໍຕ້ອງເສີມ, ປາກກໍຕ້ອງສີດ, ໜ້າຜາກກໍຕ້ອງສີດ ຢູ່ນີ້ຍ້ອນຢາກງາມນີ້ເອງ. ແຕ່ວ່າຕົ້ນເຫດຂອງຄວາມງາມຫັ້ນນະ ຄືຄວາມບໍ່ໂກດ. ແຕ່ຫາກເຈົ້າເປັນຜູ້ມັກໂກດ, ແນ່ນອນແຫຼະ ເຈົ້າຈະເປັນຄົນຂີ້ຮ້າຍທ້າຍເປໃນອະນາຄົດ. ແມ່ອອກໜິງໄດ້ເປັນແບບນີ້ບໍ່ ແມ່ອອກໜິງ? ຮະ? ໜ້າຈະເປັນຄືກັນ ອາດຕະມາວ່າ. ເກີດມາຊາດໃດໆກໍຕາມແລ້ວຈະເປັນຄົນຂີ້ຮ້າຍ, ບໍ່ໜ້າເບິ່ງ, ບໍ່ໜ້າຊົມ, ບໍ່ໜ້າຮັກ, ບໍ່ໜ້າພໍໃຈ. ລະວັງເດີພວກເຮົາເດີ, ຕ້ອງລະວັງ. ໄອ້ໃຈແບບນີ້ມັນເກີດຂຶ້ນໄດ້ງ່າຍຂະໜາດໃດ, ຈິດໃຈແບບນີ້. ອີກປະການໜຶ່ງ, ບຸກຄົນບາງຄົນໃນໂລກນີ້ມີຄວາມເຫັນຜິດ, ຄືມີຄວາມເຫັນວິປະລິດ ບໍ່ຖືກຕ້ອງຕາມທຳນອງຂອງທຳ. ມີຄວາມເຫັນວ່າການໃຫ້ທານບໍ່ມີຜົນ, ການບູຊາບໍ່ມີຜົນ, ການບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກອື່ນບໍ່ມີ, ບຸນຄຸນຂອງພໍ່ຂອງແມ່ບໍ່ມີ, ສັດຜູ້ອຸບັດຂຶ້ນໃນໂລກບໍ່ມີ, ສະມະນະພາມຜູ້ປະຕິບັດດີປະຕິບັດຊອບ, ຜູ້ຮູ້ແຈ້ງຕາມຄວາມເປັນຈິງ ແລ້ວສັ່ງສອນໃຫ້ຄົນອື່ນຮູ້ແຈ້ງຕາມ ບໍ່ມີໃນໂລກ. ນີ້ກະເອີ້ນວ່າຄວາມບໍ່ສະອາດທາງໃຈອີກປະການໜຶ່ງ. ຫຼາຍໆຄົນມີຄວາມເຫັນຜິດ. ພໍ່ໃຫຍ່ສີລະວັດຕາຍແລ້ວໆບໍ່? ຮະ? ນີ້ເຫັນຜິດແບບເນີ້ຍ. ຕາຍແລ້ວກະແລ້ວ, ຕາຍແລ້ວກະແລ້ວ. ເອີ້ນວ່າມີຄວາມເຫັນຜິດ, ມີຄວາມເຫັນບໍ່ຖືກຕ້ອງຕາມທຳນອງຂອງທຳເນາະ. ມີຄວາມເຫັນຜິດ, ມີຄວາມເຫັນວິປະລິດ. ຄັນຕາຍແລ້ວແລ້ວນີ້ ຕາຍແລ້ວບໍ່ແລ້ວ ຊີ້ແມ່ອອກ. ຕາຍແລ້ວ ຄັນຄວາມບໍ່ດີສົ່ງຜົນກະໄປນະລົກ, ຄວາມດີສົ່ງຜົນກະໄປສະຫວັນແດ່, ເກີດເປັນມະນຸດແດ່, ຕ້ອງມາປະສົບສຸກແດ່ທຸກແດ່ອີກຄືເກົ່າ ຄັນຍັງບໍ່ໝົດກິເລດ. ສະນັ້ນ ຄວາມເຫັນຊຸມື້ນີ້ມັນເປັນແບບນີ້, ຕາຍແລ້ວກະແລ້ວດອກສູເອີຍ, ມີກິນກະຄ້ຽວກິນ, ມີຢູ່ກະຄ້ຽວຢູ່, ແຕ່ມັນບໍ່ແລ້ວຫັ້ນຕິລະເນາະ. ບາດໄປເກີດໃນນະລົກແລ້ວ, ໂອ້ຍ ແທ້ຂ້ອຍກະໃຫ້ທານ, ແທ້ຂ້ອຍກະຮັກສາສິນ, ແທ້ຂ້ອຍກະຈະເລີນພາວະນາເນາະ, ແທ້ຂ້ອຍກະມັກຟັງທຳເນາະ. ເຮົາບໍ່ເຮັດແບບນັ້ນ, ຕາຍໄປກະເສຍດາຍໃນພາຍຫຼັງ. ເອີ້ນວ່າບໍ່ເຫັນໂລງສົບບໍ່ຫຼັ່ງນ້ຳຕາເນາະ. ສະນັ້ນຄວາມເຫັນຜິດຫຼາຍເດ້ຍາດໂຍມຊຸມື້ນີ້, ຄວາມເຫັນຜິດຫຼາຍໆ. ຍ້ອນຫຍັງ? ຍ້ອນບໍ່ມັກຟັງທຳ. ແມ້ແຕ່ຄົນພຸດນີ້ແຫຼະ, ຄົນເຮົາເອງນີ້ແຫຼະກະເຫັນຜິດ. ເປັນຫຍັງຈັ່ງເຫັນຜິດລະ? ບໍ່ມັກຟັງທຳເດ້. ໄປວັດກະມີແຕ່ໃຫ້ທານ, ໃຫ້ທານແລ້ວຟ້າວຢາດນ້ຳແລ້ວກະກັບ, ກະບໍ່ໄດ້ຄວາມເຂົ້າໃຈ. ຖາມວ່າໄດ້ບຸນບໍ່? ໄດ້ບຸນນັ້ນແຫຼະ. ທານເປັນເຫດໃຫ້ມີໂພຄະຊັບໃນອະນາຄົດ, ແຕ່ວ່າເກີດມາຊາດໃດໆ ຈະເປັນຄົນທີ່ມີປັນຍາຕ່ຳຊາມ, ບໍ່ມີສະຕິ, ບໍ່ມີປັນຍາ, ເປັນຄົນທີ່ບໍ່ມີຄວາມເຂົ້າໃຈອີ່ຫຍັງໄດ້ງ່າຍໆເນາະ, ບໍ່ມີຄວາມເຂົ້າໃຈອີ່ຫຍັງງ່າຍໆ. ນີ້ເອີ້ນວ່າຄວາມບໍ່ສະອາດທາງໃຈເດ້, ຄວາມເຫັນຜິດນີ້. ພະພຸດທະເຈົ້າໄດ້ຕັດວ່າ, ຈຸນທະເອີຍ, ນີ້ແຫຼະເອີ້ນວ່າຄວາມບໍ່ສະອາດ. ກຳມະບົດມີຢູ່ 10 ປະການນີ້. ຈຸນທະ, ບຸກຄົນໃດກໍຕາມ ປະກອບດ້ວຍທຳ 10 ປະການນີ້, ປະກອບດ້ວຍກຸສົນກຳມະບົດ 10 ປະການນີ້ນະ, ເຖິງຕື່ນເຊົ້າມາເຂົາຈະເອົາມືລູບຂີ້ດິນ ຫຼືບໍ່ລູບກໍຕາມເນາະ, ເຖິງເຂົາຈະເອົາມືລູບຂີ້ງົວສົດ ຫຼືບໍ່ລູບກໍຕາມ, ເຂົາຈະລູບຄຳຂອງຂຽວ ຫຼືບໍ່ລູບກໍຕາມ, ເຂົາຈະບູຊາໄຟ ຫຼືບໍ່ບູຊາໄຟກໍຕາມ, ເຂົາຈະນອບນ້ອມພະອາທິດ ຫຼືບໍ່ນອບນ້ອມພະອາທິດກໍຕາມ, ເຂົາຈະອາບນ້ຳລ້າງບາບ ຫຼື ບໍ່ອາບນ້ຳລ້າງບາບກໍຕາມ ເຂົາກໍເປັນຄົນບໍ່ສະອາດ. ຂໍ້ນັ້ນເພາະເຫດໃດ? ເພາະທຳ 10 ປະການນີ້ເອີ້ນວ່າທຳບໍ່ສະອາດ. ເຈົ້າຈະໄປເສຍເຄາະສະເດາະນາມ ເຈົ້າຈະໄປເຮັດສິ່ງທີ່ເປັນມົງຄອກມົງຄົນອີ່ຫຍັງຮ້ອຍແປດພັນປະການກໍຕາມ, ຫາກວ່າເຈົ້າຍັງຂ້າສັດ, ຍັງລັກຊັບ, ຍັງປະພຶດຜິດໃນກາມ, ເຈົ້າຍັງເວົ້າຕົວະ, ເວົ້າສໍ່ສຽດຄົນອື່ນໃຫ້ແຕກກັນ, ເວົ້າຄຳຫຍາບຄາຍ, ເວົ້າເພ້ອເຈີ້ເຫຼວໄຫຼ, ເຈົ້າຍັງມີຄວາມໂລບຢາກໄດ້ແຕ່ຂອງຄົນອື່ນມາເປັນຂອງຕົນ, ເຈົ້າຍັງມີຄວາມພະຍາບາດມາດຮ້າຍຄົນອື່ນຢູ່, ເຈົ້າຍັງມີຄວາມເຫັນຜິດຢູ່, ເຈົ້າຈະເຮັດແບບໃດໆກໍຕາມໃນໂລກນີ້, ວິທີການຕ່າງໆ, ເຈົ້າກໍຊື່ວ່າບໍ່ສະອາດ, ເພາະທຳເຫຼົ່ານີ້ມັນເປັນທຳບໍ່ສະອາດ. ອາບນ້ຳມື້ລະ 100 ຮອບ ພໍ່ໃຫຍ່, ນິມົນຄູບາອາຈານມາຈັກແສນອົງ, ສວດນ້ຳມົນຈັກແສນໝໍ້, ອາບນ້ຳມົນມື້ລະແສນໝໍ້ນີ້ນະ ກໍບໍ່ສະອາດ. ຍ້ອນຫຍັງ? ກາຍ ວາຈາ ໃຈຂອງຕົນເອງບໍ່ສະອາດເອງ, ມັນບໍ່ສາມາດເຖິງຄວາມສະອາດໄດ້ນະ. ຕົງກັນຂ້າມເດ້ລະ, ບຸກຄົນບາງຄົນໃນໂລກນີ້ ບາດນີ້ ພະພຸດທະເຈົ້າບອກວ່າ ຈຸນທະ ຄວາມສະອາດມີຢູ່ສາມປະການຄືກັນ, ຄືຄວາມສະອາດທາງກາຍສາມ, ຄວາມສະອາດທາງວາຈາສີ່, ຄວາມສະອາດທາງໃຈສາມ. ເພິ່ນກໍເວົ້າແນວເກົ່າເລີຍ, ບຸກຄົນບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ຊື່ວ່າມີຄວາມສະອາດທາງກາຍ. ບຸກຄົນບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພ້ອເຈີ້ເຫຼວໄຫຼ, ຊື່ວ່າມີຄວາມສະອາດທາງວາຈາ. ບຸກຄົນບໍ່ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ, ບໍ່ມີຄວາມເຫັນຜິດ, ມີຄວາມເຫັນຖືກຕ້ອງຕາມທຳນອງຂອງທຳ, ຊື່ວ່າມີຄວາມສະອາດທາງໃຈ. ຈຸນທະ ຄວາມສະອາດ 10 ປະການນີ້, 10 ປະການນີ້ເອີ້ນວ່າກຳມະບົດ, ກຸສົນກຳມະບົດ 10 ເນາະ. ອະກຸສົນກຳມະບົດນີ້ນະ ມັນເປັນເຫດໃຫ້ເຂົ້າເຖິງນະລົກເດ້. ພະພຸດທະເຈົ້າບອກວ່າ ເພາະມີອະກຸສົນກຳມະບົດ 10 ນະລົກຈຶ່ງປາກົດ, ກຳເນີດເດຍລະສານຈຶ່ງປາກົດ, ເປດວິໄສຈຶ່ງປາກົດ, ທຸກຄະຕິຢ່າງໃດຢ່າງໜຶ່ງຈຶ່ງປາກົດ. ແຕ່ຖ້າຫາກມີຄວາມສະອາດທາງໃຈ, ທາງກາຍ, ທາງວາຈາ, ເອີ້ນວ່າກຸສົນກຳມະບົດ 10 ປະການນີ້. ຈຸນທະ ກຸສົນກຳມະບົດ 10 ປະການນີ້ເປັນຄວາມສະອາດ. ບຸກຄົນໃດກໍຕາມມີກຸສົນກຳມະບົດ 10 ປະການນີ້, ຕື່ນເຊົ້າຂຶ້ນມາ ເຂົາຈະເອົາມືລູບຂີ້ດິນ, ເຂົາກໍຊື່ວ່າສະອາດ. ບໍ່ເອົາມືລູບຂີ້ດິນ ເຂົາກໍຊື່ວ່າສະອາດ. ເຂົາເອົາມືລູບຂີ້ງົວ ເຂົາກໍຊື່ວ່າຜູ້ສະອາດ. ບໍ່ເອົາມືລູບຂີ້ງົວ ເຂົາກໍຊື່ວ່າຜູ້ສະອາດ. ເຂົາຈະເອົາມືລູບຄຳຂອງຂຽວ ເຂົາກໍຊື່ວ່າສະອາດ. ບໍ່ລູບຄຳຂອງຂຽວ ກໍຊື່ວ່າສະອາດ. ເຂົາຈະບູຊາໄຟ ຫຼື ບໍ່ບູຊາໄຟ ກໍຊື່ວ່າສະອາດ. ເຂົາຈະນອບນ້ອມພະອາທິດ ຫຼື ບໍ່ນອບນ້ອມພະອາທິດ ກໍຊື່ວ່າສະອາດ. ເຂົາຈະໄປອາບນ້ຳດຳເກົ້າເຊົ້າແລງລ້າງບາບ ຫຼື ບໍ່ເຮັດກໍຕາມ ເຂົາກໍຊື່ວ່າຜູ້ສະອາດ. ຂໍ້ນັ້ນເພາະເຫດໃດ? ເພາະທຳ 10 ປະການນີ້ເປັນທຳສະອາດ. ຄັນຜູ້ໃດມີກຸສົນກຳມະບົດ 10 ປະການນີ້ຢູ່, ເຖິງແມ່ນວ່າມືບໍ່ລ້າງຈັກເທື່ອ, ນ້ຳບໍ່ອາບເປັນປີ ກໍຊື່ວ່າຜູ້ສະອາດແມ່ໃຫຍ່. ຍ້ອນຫຍັງ? ຍ້ອນກຸສົນກຳມະບົດນີ້ຄືທຳສະອາດເນາະ. ຈັ່ງຊັ້ນເນາະ, ບໍ່ຈຳເປັນຕ້ອງໄປຕັດກຳລ້າງເວນເນາະ, ບໍ່ຈຳເປັນຕ້ອງໄປອາບນ້ຳມົນພົ່ນນ້ຳໝາກເສຍເຄາະສະເດາະນາມແມ່ນບໍ່? ບໍ່ຈຳເປັນຕ້ອງໄປເຮັດແນວອື່ນ, ແຄ່ມີກຸສົນກຳມະບົດສະອາດບໍລິສຸດແລ້ວເຈົ້າ, ສະອາດບໍລິສຸດແລ້ວ. ພະສຳມາສຳພຸດທະເຈົ້າກໍເລີຍຕັດຕໍ່ໄປວ່າ, ຈຸນທະເອີຍ, ເພາະເຫດທີ່ມີກຸສົນກຳມະບົດ 10 ປະການນີ້, ສະຫວັນຈຶ່ງປາກົດ, ມະນຸດຈຶ່ງປາກົດ, ສຸຄະຕິຢ່າງໃດຢ່າງໜຶ່ງຈຶ່ງປາກົດຂຶ້ນ. ຄັນບໍ່ມີການປະພຶດກຸສົນ, ກໍມີແຕ່ທີ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເມື່ອມີການປະພຶດກຸສົນ ກໍຈະເຂົ້າເຖິງສຸຄະຕິໂລກສະຫວັນໄດ້. ເຈົ້າຂອງບ້ານນີ້ນະ ຢາກໄປສະຫວັນບໍ່ນີ້? ຮະ? ຫຼືວ່າຢາກແວະລົງທາງລຸ່ມ? ບໍ່. ຄັນຢາກແວະໄປທາງສະຫວັນ ກໍຕ້ອງມີກຳມະບົດ. ໃຫ້ທານດີແລ້ວເດ້ ແມ່ອອກ. ໃຫ້ທານແລ້ວໄປເກີດເປັນແມວກໍໄດ້ເດ້. ເປັນຫຍັງຈຶ່ງບອກຈັ່ງຊັ້ນນະ? ຫາກວ່າໃຫ້ທານນີ້ມັນສົ່ງຜົນໃຫ້ມີສຸກ ຄືມີໂພຄະສົມບັດ. ແຕ່ຫາກບໍ່ຮັກສາສິນ ກໍມີໂອກາດໄປເກີດເປັນໝາເປັນແມວ. ເຫັນບໍ່ ແມວພວກເສດຖີ ຂີ່ລົດເບັນ ນອນຫ້ອງແອ ຂີ່ເຄື່ອງບິນເຈັດ ຢາກເປັນແບບນັ້ນບໍ່ລະເຈົ້າ? ຄັນບໍ່ຢາກເປັນກໍຕ້ອງຮັກສາສິນແດ່. ອາຈານ ຄັນຂ້ານ້ອຍຮັກສາບໍ່ໄດ້ສູ່ມື້ເດ້. ບໍ່ໄດ້ສູ່ມື້ກໍໃຫ້ໄດ້ຫຼາຍໆມື້. ບໍ່ວ່າຊິຜິດສິນຕະຫຼອດຊຸມື້ຊຸເວັນ ກໍບໍ່ປານນັ້ນຕິບໍ? ຂັ້ນຕອນໃດບໍ່ໄດ້ ເຮັດພາດໄປແລ້ວກໍມາສະມາທານໃໝ່ ກໍຕັ້ງຈິດຕັ້ງໃຈໃໝ່ເນາະ. ບໍ່ໄດ້ກາງເວັນກໍເອົາກາງຄືນ ໃຫ້ມີສິນເດ້. ຄັນມັນຕາຍຕອນກາງຄືນນັ້ນ ກໍຢ່າງໜ້ອຍມີສິນແລ້ວກໍໄປສະຫວັນໄດ້. ທານທີ່ເຮົາເຮັດມັນກໍຈັ່ງສົ່ງຜົນ ຫຼືວ່າມາເກີດເປັນມະນຸດ ທານທີ່ເຮົາເຮັດກໍສົ່ງຜົນໃຫ້ມັ່ງຄັ່ງລ່ຳລວຍໄດ້. ຄັນເຈົ້າບໍ່ຮັກສາສິນເລີຍນີ້ກໍ ໂອ້ ຍາກເດ້ ຍາກຈະໄປສູ່ສຸຄະຕິໂລກສະຫວັນ. ບາງເທື່ອສິນກໍບໍ່ພໍອີກເດ້ ຕ້ອງເອົາກຳມະບົດມາເວົ້າອີກ. ຄົນມີສິນນີ້ຍັງໂກດໝູ່ບໍ່? ໂກດໝູ່ຢູ່ໃດເນາະ. ຍັງໂລບຢາກໄດ້ຂອງໝູ່ບໍ່? ຍັງໂລບຢາກໄດ້ຂອງໝູ່ເດ້ ມີສິນກໍໄດ້. ແມ່ນຢູ່ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ ແຕ່ວ່າຍັງໂລບຢາກໄດ້ຂອງໝູ່ຢູ່ ຍັງພະຍາບາດບາດຮ້າຍໝູ່ຢູ່ ກໍເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກຢູ່ນະ. ຄັນຊັ້ນກຳມະບົດຕ້ອງມາ. ຄັນມີກຳມະບົດຂຶ້ນມາແລ້ວ ໂອ້ ສະບາຍແລ້ວບັດນີ້ ບໍ່ໂກດບໍ່ເຄືອງໃຜ ບໍ່ໂລບຢາກໄດ້ຂອງໃຜ ໃຊ້ຊີວິດງ່າຍໆບັດນີ້. ເຫັນໝູ່ໄດ້ດີມີສຸກ ເອົາໂລດ ຂ້ອຍກໍມີຄວາມສຸກ. ຫຼາຍໆຄົນລວຍກໍຍັງທຸກຢູ່ ຍ້ອນໃຈເຂົາບໍ່ສະອາດ ແມ່ນບໍ່? ຄັນນັ້ນພວກເຮົາກໍເລີຍຕ້ອງເອົາຄວາມສະອາດນີ້ເຂົ້າໄປໃຊ້ນະ. ພະສຳມາສຳພຸດທະເຈົ້າຕັດຄວາມສະອາດໄວ້ແບບນີ້ ຜູ້ໃດກໍຕາມເດີ ເພິ່ນວ່າ ມີກາຍສະອາດແລ້ວ ມີວາຈາສະອາດແລ້ວ ມີໃຈສະອາດແບບນີ້ ເຂົາເປັນຜູ້ບໍ່ມີອາສະວະ. ຄັນວ່າສາມາດຈະເລີນກຸສົນຈົນບັນລຸມັກຜົນນິບພານໄດ້ເປັນການດີ. ແຕ່ເຖິງແມ່ນຈະບໍ່ບັນລຸມັກຜົນນິບພານ ເຂົາກໍຊື່ວ່າເປັນຜູ້ສະອາດ ຊື່ວ່າອາບນ້ຳລ້າງບາບ ເພິ່ນວ່າ. ເຮົານີ້ຄັນເຮັດຄຸນງາມຄວາມດີຢູ່ ຊື່ວ່າກຳລັງອາບນ້ຳລ້າງບາບ ແຕ່ວ່າມັນຍັງບໍ່ໝົດຈົດ ຍັງບໍ່ທັນສະອາດບໍລິສຸດໄດ້ ຄັນຍັງບໍ່ບັນລຸເປັນພະອະລະຫັນຕາບໃດ. ມື້ໃດບັນລຸອະລະຫັນແລ້ວ ຊື່ວ່າຜູ້ສະອາດໝົດຈົດແລ້ວເນາະ. ມື້ນີ້ພວກເຮົາກໍຊື່ວ່າກຳລັງມາເຮັດຄວາມສະອາດໃຫ້ເກີດຂຶ້ນ. ແມ່ນຫຍັງອັນນີ້? ໂອ້ຍ ມີຄຳຖາມ ແຕ່ວ່າມື້ນີ້ບໍ່ໃຫ້ຖາມບໍ່ມື້ນີ້? ກະຄົງຈະພໍສົມຄວນເນາະ ຄົງຈະພໍສົມຄວນ. ກະກ່າວທຳມະແຕ່ເລັກນ້ອຍ ກະຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກສຸລິຍາເນາະ ພໍ່ອອກສຸລິຍາ ແມ່ອອກວັນນີ ກະໄດ້ນິມົນຄູບາອາຈານເຂົ້າມາສູ່ຕະກຸນເພື່ອຈະເລີນກຸສົນ. ກໍຂໍໃຫ້ບຸນກຸສົນເຫຼົ່ານີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານ ແລະ ຄອບຄົວ ຕະຫຼອດເຖິງຍາດມິດສະຫາຍທຸກຄົນທຸກທ່ານ ຈົ່ງເປັນຜູ້ປະສົບແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.